ບັດນີ້ນ້ອງເດັ່ນເອົາເມຍໄດ້ແລ້ວ ບັດນີ້ກົບໄມ້ກໍເປັນ. ເອົາຫົວເຂົ້າກ່ອນກໍໄດ້. ຜູ້ບ່າວຍັງແຮງ ຍັງແຂງແຮງ. ເອົາ ດຽວຄ່ອຍອອກນະ. ພໍ່ແມ່ພີ່ນ້ອງເນາະ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ເດີພໍ່ແມ່ພີ່ນ້ອງ. ມື້ນີ້ກໍມາຄືເກົ່າ ມາອັບເດດເນາະ ຕໍ່ຈາກ EP ທີ່ແລ້ວເນາະ ມາອັບເດດເຮືອນນ້ອງເດີມຄືເກົ່າ ພໍ່ແມ່ພີ່ນ້ອງເອີຍ. ເພາະວ່າເມື່ອກີ້ຢ້ານຄລິບມັນຍາວເນາະ ກໍເລີຍມາຕໍ່ EP ໃໝ່ເນາະ ພໍ່ແມ່ພີ່ນ້ອງເນາະ. ນີ້ ໂອ້ ທີມງານຖ່າຍໄປຖ່າຍເລີຍທາງນັ້ນ. ຕ້ອງໄດ້ປາດອອກອີກເນາະ ພໍ່ແມ່ພີ່ນ້ອງເນາະ ປາດອອກ ເພາະວ່າມັນເບື້ອງນ້ອຍເບື້ອງໃຫຍ່ ປາດໄດ້ປະມານເສັ້ນໜຶ່ງນີ້ແຫຼະ ເຂົາເຈົ້າປາດອອກນີ້. ຈົ່ມຕຽງບໍ່? ເອົາ ຈົ່ມໄປ ຈົ່ມໄປ. ອັນນັ້ນ ມາຖືນີ້ ນີ້ ມາຖືໃຫ້ອ້າຍເບິ່ງນີ້ ນີ້ ມາຖືກ້ອງໃຫ້ອ້າຍເອີຍ ອ້າຍຈົ່ມນີ້. ໄອກໍ ໄອກໍ ໂອເຄ ໄດ້ຢູ່. ເອີ ນັ່ງມາໃນບ່ອນນີ້ສະບາຍ ມັນຮົ່ມ. ຕໍ່ຈາກ EP ທີ່ແລ້ວເດີ ພໍ່ແມ່ພີ່ນ້ອງເດີ ເພາະວ່າເພິ່ນກົບເສົາປະມານໄດ້ຢູ່ຫ້າເສົາແລ້ວເນາະ ພໍ່ແມ່ພີ່ນ້ອງເນາະ. ອັນນັ້ນຍັງເປັນເສົາທີຫົກທີ່ວ່າເພິ່ນກົບຢູ່ຫັ້ນ ກົບເສົາ ເພາະວ່າເບື້ອງໜຶ່ງໃຫຍ່ເບື້ອງໜຶ່ງນ້ອຍເນາະ ເຂົາເຈົ້າເຮັດເບື້ອງຟາກທາງບ້ານເຂົາເດ້. ເສົາກົບໄດ້ແລ້ວປະມານຫ້າເສົານີ້ ໜຶ່ງ ສອງ ສາມ ສີ່ ຫ້າ ເຫັນບໍ່? ນ້ອຍຈັ່ງຊີ້ນີ້ ປະມານ 10 ນີ້ແຫຼະ 10 ເມັດ 10 ສັງສີນີ້ແຫຼະ ນີ້ 10 ເຊັນ 10 ອັນນີ້ນີ້ແຫຼະ ນີ້ ເພາະເພິ່ນຈະປາດອອກເດີ ພໍ່ແມ່ພີ່ນ້ອງເດີ ເພິ່ນປາດອອກນີ້ ເຫັນບໍ່? ເພາະວ່າມັນໃຫຍ່ບໍ່ສະເໝີກັນ ເພິ່ນຈະເອົາຈັກມາປາດອອກເນາະ ປາດອອກແລ້ວກໍຈັ່ງມາກົບໃໝ່ ກົບອີກຕື່ມນີ້ ເຫັນບໍ່? ຄືຈັ່ງຊີ້ນີ້ ເຫັນບໍ່ເດີ? ເພິ່ນປາດອອກ ໂຕນີ້ບໍ່ໄດ້ເດີ ພໍ່ແມ່ພີ່ນ້ອງເດີ ເສົານີ້ບໍ່ໄດ້ນີ້ ເສົານີ້ ເພາະມັນລີບຢູ່ກາງນີ້ເນາະ ບໍ່ໄດ້ ໃຊ້ງານບໍ່ໄດ້. ເພິ່ນກໍຈະມາກົບອອກອີກ ເຫັນບໍ່? ຈັ່ງຊີ້ ນີ້ ຮຽບຮ້ອຍ ບາດນີ້ກົບເສັດສິ້ນເລີຍ. ໄດ້ລະຫ້າເສົາ ຫົກ ເຈັດ ແປດ ເກົ້າ ທີ່ເພິ່ນກົບຢູ່ຫັ້ນເປັນເກົ້າ. ໄມ້ແປ້ນ ໄມ້ແປ້ນບາງທີຈະກົບຄືກັນ ນີ້ເຫັນບໍ່? ໄມ້ແປ້ນ ໄມ້ຫາວ ໄມ້ເສັ້ນຢູ່ໃນນີ້ເບິດ. ກຽມເອົາມາກົບແລ້ວເນາະ ເພາະວ່າຊ່າງເລີ່ມທຳງານແລ້ວ. ເລີ່ມຕັ້ງແຕ່ມື້ນີ້ເປັນຕົ້ນໄປເນາະ ພໍ່ແມ່ພີ່ນ້ອງເນາະ. ໝ່ອງນີ້ເປັນໝ່ອງທີ່ວ່າເຂົາເຈົ້າຈະຕັ້ງເຮືອນເລີຍເນາະ ໝ່ອງຈະປຸກເຮືອນເລີຍເນາະ ໝ່ອງນີ້ເນາະ ພໍ່ແມ່ພີ່ນ້ອງ. ນີ້ເຫັນບໍ່? ປຶດໂທ້ ເປັນເສັ້ນເບິ່ງນີ້ ນີ້ ນີ້ກໍເສັ້ນທາງເຂົາເຈົ້າຈະຫຍັບອອກເນາະ ຫຍັບຫຼັກຫົວຫັ້ນອອກໄປຫັ້ນເນາະ. ໄດ້ຖາມນ້ອງເດັ່ນໃນມື້ນັ້ນເນາະ ພໍ່ແມ່ພີ່ນ້ອງເນາະ ໄດ້ຖາມເພິ່ນ ເຂົາເຈົ້າຈະຫຍັບອອກນີ້ແຫຼະເຮືອນ. ເຮືອນກະຖ້າວ່າ FC ໄດ້ເຫັນກະຈະຮູ້ເນາະ ເຮືອນລັກສະນະແບບໃດ. ດຽວຈະເອົາໜ້າຈໍຂຶ້ນໃຫ້ເບິ່ງເນາະ ຮູບເຮືອນຂອງເຮືອນເນາະ. ເປັນເຮືອນ 5 ຄູນ 6 ເດີ ພໍ່ແມ່ພີ່ນ້ອງເດີ. ເປັນເຮືອນໂມເດີນເນາະ. ໝ່ອງນີ້ແຫຼະ ໝ່ອງທີ່ວ່າຈະຕັ້ງເຮືອນນັ້ນເນາະ. FC ຄົງໄດ້ເຫັນແລ້ວເນາະ ເປັນຮູບເຮືອນເນາະ ທີ່ຊ່າງເພິ່ນກົບໄວ້. ເຫັນບໍ່? ໝ່ອງນີ້ເພິ່ນຈະປາດອອກ ເພາະວ່າເສົາມັນບໍ່ສະເໝີກັນເນາະ ພໍ່ແມ່ພີ່ນ້ອງເນາະ. ເສົາມັນບໍ່ສະເໝີກັນ ເພິ່ນຈະປາດເສົານີ້ອອກ. ໂອ້ໂຫ ຍັງກົບເສົາຢູ່. ສະບາຍດີນ້ອງ. ສະບາຍດີ. ໂອ້ ປົດໝວກໄດ້ເບິ່ງ. ໂອ້ ຕັດຜົມໃໝ່ແລ້ວບໍ່? ແມ່ນ. ໄດ້ຂ່າວວ່າ FC ໃຫ້ຕັດຜົມໃໝ່ບໍ່? ແມ່ນ. ເລີ່ມເຮັດ ເລີ່ມທຳງານແລ້ວເນາະ ພໍ່ແມ່ພີ່ນ້ອງເນາະ. ຊ່າງເລີ່ມທຳງານເຮືອນແລ້ວເນາະ. ເບິ່ງ ຖ່າຍບໍ່? ຖ່າຍຢູ່. ສະບາຍດີນະ ສະບາຍດີເດີ. ໂດຍ ໃສ່ນ້ຳມັນບໍ່ນີ້? ເຈົ້າ ເຈົ້າ ໃສ່ນ້ຳມັນ ນ້ຳມັນເຄື່ອງ. ໄມ້ແປ້ນນີ້ກໍຊິກົບບໍ່? ກົບໝົດ. ເທິງໄມ້ເສັ້ນຫັ້ນບໍ່? ກົບໝົດ. ໂອ້ ກົບໝົດ. ກົບໝົດແຫຼະ. ໃຊ້ປະມານຈັກທິດ ປະມານກະໄວ້ແຫຼະ ກົບເບິດນີ້ ໄດ້ບໍ່ທິດໜຶ່ງ? ປະມານ 4 ມື້. 4 ມື້. ໂອ້ 4 ມື້ນີ້ແຫຼະ. ໄດ້ 4 ມື້ເທົ່ານັ້ນກົບເນາະ. ແມ່ນ. ໂດຍ ປະມານ 4 ມື້ເພິ່ນວ່າເນາະ ພໍ່ແມ່ພີ່ນ້ອງເນາະ. ກົບ ໄມ້ແປ້ນບໍ່ຍາກປານໃດຕິ ກົບແມ່ນບໍ່? ໄມ້ແປ້ນນີ້ບໍ່? ຄັນວ່າມັນ ສະເໝີແລ້ວເນາະ ມັນສະເໝີແລ້ວກໍບໍ່ຍາກດອກ. ກົບປະມານໜ້າໜຶ່ງນະ ເພາະວ່າໄມ້ແປ້ນຄັນກົບຫຼາຍມັນຊິບາງ. ແມ່ນເດ້. ໄມ້ແປ້ນມັນກໍບໍ່ໄດ້ສອງຫຸ່ນປາຍເນາະ. ໄມ້ແປ້ນມີແຕ່ໂຕຫຸ່ນເຄິ່ງກໍມີ ສອງຫຸ່ນກໍມີເນາະ ເພາະວ່າມັນອັນນັ້ນ ເຮົາກໍຊິໄດ້ກົບເບິ່ງໜ້າໜຶ່ງປະມານນັ້ນແຫຼະ. ປະມານ 40 ແຜ່ນນີ້ແລ້ວບໍ່ ເຈົ້າວ່າ 40 ແຜ່ນ? ເພາະວ່າມັນ 30 ແຜ່ນບໍ່ ໄມ້ແປ້ນ? ເຈົ້າວ່າ 40 ແຜ່ນ. ຮະ? 40 ແຜ່ນ ແປ້ນປູບໍ່? ເທິງແປ້ນປູຈັກແປ້ນແອ້ມນັ້ນແຫຼະ. ແປ້ນປູແປ້ນແອ້ມບໍ່? ແປ້ນແອ້ມນີ້ປະມານ 90. ຮະ? 90 ແຜ່ນ. 90 ແຜ່ນ 5 ຄູນ 6 ເດ້. ໂອ້ ເຮືອນ 5 ຄູນ 6. ຊິເຫຼືອກະນ້ອຍໆນີ້ແຫຼະ ເຫຼືອກະສອງສາມແຜ່ນ ຫຼືວ່າປະມານນີ້ແຫຼະ. ໂດຍ ໂດຍ ໂດຍ. ໄມ້ແປ້ນປູນີ້ 40 ແຜ່ນ. 40 ແຜ່ນ. ອໍ ໄມ້ມັນບໍ່ເຖິງເດ້ ເຮົາໄດ້ຕໍ່. ອໍ ນະ ໄມ້ມັນ 4 ແມັດເນາະ. ໂດຍ ບັດໄມ້ແປ້ນແອ້ມເດ້ ຈັກແຜ່ນ ປະມານ 90 ບໍ່? ແມ່ນ 90. ໂອ້ ມັນໄດ້ຈັກແມັດບັດນີ້? ກະວ່າຈັກແມັດ 6 ແມັດບໍ່ ຫຼືວ່າເທົ່າໃດ? ອີງຕາມ ຄັນວ່າໄມ້ມັນ ໄມ້ແປ້ນມັນມີ ຢູ່ຮ້ານເຂົາມີບໍ່ 5 ແມັດ ປະມານ 5 ແມັດນີ້ເນາະ. ໂອ້ ຄັນວ່າ 5 ແມັດມັນກະຊິບໍ່ຮອດ. ສຸດ. ໂດຍ ໂດຍ. ມັນຊິບໍ່ຮອດ ຄັນວ່າ 4 ແມັດເຮົາໄດ້ຕໍ່ ມັນກະອາດປະມານນັ້ນແຫຼະ. ໂດຍ ໂດຍ. ໂອ້ ມັນຊິແລ້ວ ກົບແລ້ວເນາະ. ແມ່ນ. ຈັກມັນຈະເຄື່ອງດຽວ ຈັກເຄື່ອງດຽວ ກົບ ຍາກນຳກົບນັ້ນແຫຼະ. ແມ່ນ. ຍາກໝ່ອງກົບ ກົບແລ້ວກໍສະບາຍ. ໄມ້ແປ້ນເດີ. ແມ່ແປ້ນ ນີ້ແມ່ແປ້ນ ກໍບໍ່ໃຫຍ່ເດີ ບໍ່ໜາປານໃດເນາະ. ໄມ້ແປ້ນ ໄມ້ຫາວ ໄມ້ເສັ້ນຢູ່ນີ້ເບິດ ເຂົາເຈົ້າມ້ຽນເນາະ ພໍ່ແມ່ພີ່ນ້ອງເອີຍ. ແຕ່ວ່າໄຟນີ້ ເຂົາເຈົ້າເອົານຳເຮືອນເອື້ອຍຂອງນ້ອງເດີມ ຕໍ່ຈາກລາວ. ເລື່ອງໃຊ້ຈ່າຍນີ້ແມ່ນວ່າ ເລື່ອງຄ່າໄຟນີ້ແມ່ນວ່າທີມງານເຮົາຈະໃຊ້ເອງເນາະ ພໍ່ແມ່ພີ່ນ້ອງເນາະ. ຈົນຮອດເຮືອນ ຈົນຮອດຢູ່ພຸ້ນແຫຼະ ງ່າຍໆ ຮອດນັ້ນພຸ້ນແຫຼະ. ເພາະວ່າກະຈ້າງເລື່ອງຊ່າງຮຽບຮ້ອຍແລ້ວເນາະ ເຂົາເຈົ້າເວົ້າກັນຕົກແຕກເບິດແຫຼະ ທີມງານບ່າວໂກເວົ້າຮຽບຮ້ອຍແລ້ວເນາະ ບ່າວນົງເວົ້າຮຽບຮ້ອຍແລ້ວເລື່ອງຊ່າງ. ມາເບິ່ງເພິ່ນປາດອີກພີ່ນ້ອງເອີຍ ປາດເບິ່ງ ປາດອີກ ເອົາເບິ່ງດູ. ໃຫ້ຊ່າງຕັດໄມ້. ໂອ້ ໂຕນີ້ແຮງຫຼາຍພີ່ນ້ອງເອີຍ ຫຼາຍຂະໜາດ. ຊ່າງຕັດໄມ້ ບາກເນາະ ງ່າຍໆຄືບາກ ຊອຍເອົາ. ເບື້ອງໜຶ່ງມັນໃຫຍ່ບໍ່ສະເໝີ ເບື້ອງໜຶ່ງໃຫຍ່ ເບື້ອງໜຶ່ງນ້ອຍ. ໜາເກີນ ພີ້ ຄວາມໜາພຸ້ນນະ ໄປຕັດອອກອີກ ບໍ່ທຳມະດາເດີ. ເອົາຫົວເຂົ້າກ່ອນກໍໄດ້. ຜູ້ບ່າວຍັງແຮງ ຍັງແຂງແຮງ. ໄດ້ບໍ່? ເອົາແລ້ວໄມ້ຕຸກ ເອີ ເອົາດຽວຄ່ອຍອອກນະ. ໄດ້ບໍ່? ເປັນແລ້ວກໍປ່ຽນໂສ້ເນາະ. ແມ່ນ. ເອົາໂສ້ຕັດອີກມາໃສ່. ເອົາໂສ້ຕັດໃສ່ອີກ ເຂົາໄປຢືມຈັກເຂົາມາ. ໂອ້ ຈັກເຂົາບໍ່ນີ້? ແມ່ນ. ໂອ້. ເຂົາຢາກເຮັດວຽກ ເຂົາຢາກຕັດລຳມັນ. ໂອ້ ຕັດລຳມັນ. ເພາະວ່າເຮົາກະພາວທາງພີ້ເອົາມາທາງພີ້ກ່ອນ. ເອົາມາໃສ່ກ່ອນ. ຢືມເຂົາເນາະ. ແມ່ນ. ຕ້ອງຕັດອີກ. ຕັດອີກ ທຽບ. ແລ້ວເສົາກໍໄຄແດ່ດອກ ແລ້ວເສົາ. ພວກໄມ້ເສັ້ນໄມ້ແປ້ນກະທຳມະດາ ງ່າຍໆ ກົບງ່າຍຢູ່ດອກ. ເອົາເສົາທີ່ມາ. ມື້ວານຝົນຕົກບໍ່ທາງນີ້? ຝົນຕົກຢູ່. ທາງບ້ານຂ້ອຍກໍຕົກຄືກັນ ທາງບ້ານຂ້ອຍ. ບ່າວນົງມາຖ່າຍຢູ່ພີ້ ຝົນຕົກໄລ່ກັນ ໄລ່ໜີເພິ່ນວ່າ ໜີຢູ່ໝ່ອງອື່ນກ່ອນ. ດິນແທກເບິດແລ້ວຕິ? ຈັ່ງວ່າເດີ ຄືບ່າວຕຽງລາວມາແທກຮຽບຮ້ອຍແລ້ວເດ້. ໝ່ອງຊິປູກເຮືອນນະ. ໂອ້ ກະໝ່ອງນີ້ນີ້ແຫຼະ. ໝ່ອງເກົ່ານີ້ແຫຼະ. ແທກແລ້ວ ໝ່ອງປູກເຮືອນແທກ. ແລ້ວ. ສະບາຍແລ້ວບັດນີ້ ນ້ອງເດີມຈະໄດ້ຢູ່ເຮືອນຫຼັງໃຫຍ່ແລ້ວບັດນີ້. ແມ່ນ ບໍ່ຢ້ານຄົນຂຶ້ນເຮືອນແລ້ວບັດນີ້. ບໍ່ຢ້ານແລ້ວບັດນີ້. ຢ້ານຄົນບໍ່ຂຶ້ນເຮືອນ. ຢ້ານແຕ່ຄົນບໍ່ຂຶ້ນເຮືອນນີ້ຕິວ່າ. ເຫັນວ່າເຮືອນງາມ ຢາກອາຍເດ້ເນາະ ບັດນີ້ເນາະ ອາຍນ້ອງເດີມເດ້ບັດນີ້. ເຮັດເຮືອນກະຕູບນີ້ ໃຜຢາກຂຶ້ນກະຂຶ້ນຫວາ. ມັນກະບໍ່ສະເໝີໄປດອກ. ໝາກມ່ວງນີ້ຈົນໝົດແລ້ວເນາະນີ້. ນີ້ ພວກຂ້ອຍມາຊ່ວງນັ້ນ ໂອ້ຍ ຍັງເຕັມພຸ້ນນະ. ມີຂອງແກ້ມ. ໜີໄປໝົດແຫຼະໝາກມ່ວງ. ບາງທີຊ່າງຢາກກໍ ເດັດເນາະ ເກັບໄປເທື່ອລະໜ່ວຍ. ບ່າວນ້ອຍເພິ່ນກໍໃຈດີຢູ່ ບໍ່ວ່າຫຍັງ. ໂອ້ ຂອງບ່າວນ້ອຍບໍ່ນີ້? ແມ່ນ. ອໍ. ໃຫ້ກິນຢູ່ໄດ໋. ແລ້ວໃຈດີເນາະ. ແມ່ນ. ພໍດີບໍ່ມີ ເບິດແຫຼະເດ້. ໂອ້ຍ ຍັງຢູ່ເດ້ຫັ້ນເດ້. ໄດ້ຢູ່ບໍ່? ເປັນຢູ່ບໍ່? ນີ້ໆ ພະຍາຍາມລະວັງສາຍໄຟເດີ ຂ້ອຍຢ້ານຢູ່ຕົວດຽວນັ້ນແຫຼະ. ນ້ອງເດັ່ນກົບໄມ້ ປັບລົງນີ້ກໍໄດ້. ດຽວກໍຢ້ານແຕ່ສາຍໄຟຫຼາຍກວ່າ. ຂ້ອຍເຄີຍກົບເດ້ສາຍໄຟເດ້ ຂ້ອຍກົບໄມ້ແປ້ນນັ້ນແຫຼະ ແຕກປັບ ໂປ່ງແຕກຕຸ້ມ ໂອ້ ຕື່ນເລີຍຕິ. ໄມ້ນີ້ກໍເຄີຍກົບຢູ່. ຄົນບໍ່ທັນເຄີຍເຮັດແບບເຄື່ອງຫຍັງກໍຢ່າ ໃຈມັນເຮັດບໍ່ເປັນຄັກນັ້ນ. ຢ່າງນີ້ ຄືບໍ່ໃຫ້ລາວກົດເອົາເທື່ອລະບາດ ເທື່ອລະບາດ ຢ້ານມັນກັດລົງໂພດ. ບໍ່ເປັນຫຍັງ ນັ້ນກໍໄດ້ ນັ້ນກໍໄດ້ ມັນກົດມັນບໍ່ໄດ້ ໃຫ້ມັນ ເນາະ ຢ້ານມັນເລິກເນາະ ບ່ອນເລິກບ່ອນບໍ່ເນາະ. ໂດຍ. ບັດນີ້ນ້ອງເດັ່ນເອົາເມຍໄດ້ແລ້ວ ບັດນີ້ກົບໄມ້ກໍເປັນ. ໂອເຄ. ໄມ້ແປ້ນກົບງ່າຍຢູ່ ໄມ້ແປ້ນ. ແມ່ນ. ງ່າຍຢູ່ ເຄີຍກົບໄມ້ຢູ່ ກັບໄມ້ຄືແປກງ່າຍ. ໄມ້ຄື ໄມ້ມັນຊື່ເດ້ ແຕ່ວ່າເສົານີ້ຂ້ອຍຍົກຍອມຄືກັນ ເສົານີ້ຂ້ອຍເຄີຍເຮັດຄືກັນເຮືອນ. ໂດຍ. ຍົກຍອມຄືກັນ ເພາະວ່າມັນບໍ່ສະເໝີເດ້. ແມ່ນ ນີ້ຄັນບ່າວນ້ອງເພິ່ນບໍ່ໃຫ້ເງິນ 30 ພັນເລີຍເຮົາ. ໂອ້ຍເນາະ ແມ່ນແລ້ວ ຢ້ານເຂົາເຈົ້າກົບເບິດແລ້ວ ຊິຖາກເອົາຫັ້ນແຫຼະ ເອົາກະພ້າຖາກເອົາຫັ້ນນະ ຄືວ່າເຖົ້າເພິ່ນຖາກຫັ້ນ. ບັດນີ້ຊິຮູ້ຈັ່ງໃດມັນສະເໝີບັດນີ້? ທາງຕົ້ນມັນນີ້ໃຫຍ່ສ່ຳໃດ? ຄືຈະເອົາໃຫຍ່ ບໍ່ໄດ້ແທກເລີຍ ຢ່າ ມີແຕ່ທາງກົກຫັ້ນໃຫຍ່ໜ້ອຍໜຶ່ງ ທາງປາຍຫັ້ນຊ່ວຍໜ້ອຍໜຶ່ງ. ອໍ ທາງກົກໃຫຍ່ເນາະ. ໂດຍ ເພາະວ່າເຂົາເລື່ອຍແບບວ່າມັນບໍ່ງາມນະ. ບໍ່ ທາງບ້ານເຈົ້າກໍເລື່ອຍແນວນັ້ນຄືກັນບໍ່? ບໍ່ໄດ້ ເລື່ອຍດອກນັ້ນ. ແບບວ່າທາງກົກມັນນີ້ໃຫຍ່ ທາງກົກໃຫຍ່ ກະເລື່ອຍຄືກັນບັດນັ້ນນະ. ເລື່ອຍ. ອໍ ທາງກົກໃຫຍ່ແຫຼະ ໄມ້ເຂົາເຮັດແນວນັ້ນແຫຼະ ໄມ້ເສົາ. ອໍ ທາງປາຍນ້ອຍ ຄັນທາງກົກ 16 ທາງປາຍ 14. ອໍ ເປັນແນວນັ້ນ ຄັນວ່າທາງກົກ 18 ທາງປາຍ 16. ອໍ ຫ່າງກັນ 2 ເຊັນເນາະ ງ່າຍໆເນາະ. ແມ່ນ. ແບ່ງນ້ອງເດັ່ນກົບໄມ້ພີ່ນ້ອງນີ້ ຖ້າຈະອັດໜ້າອັດຕາແດ່ມັນແດດ. ກົບເຂົ້າໄປພີ່ນ້ອງເອີຍ. ກົບເພື່ອຊິແລ້ວເນາະ ຄືສາມເສົາ ສາມເສົານີ້ແມ່ນວ່າແລ້ວ. ນ້ອງເດັ່ນກົບໄມ້ເນາະພີ່ນ້ອງເນາະ ທາງຝັ່ງລາວເອີ້ນກົບໄມ້. ກົບເສົາເຮືອນຂອງນ້ອງເອງເລີຍ. ຊ່າງກໍປະມານສາມຄົນເນາະ ພໍດີລາວເປັນຄົນທີສີ່ມາຊ່ວຍ. ຈັກເຊັນມັນ? 16 16 17 17. ມີຕົວນ້ອຍຕົວໃຫຍ່ຊ່າງ. ຈັ່ງໃດກໍສວຍຢູ່ແລ້ວ. ຕົວນີ້ຕິນ້ອຍຢູ່ເລີຍ ຕົວນີ້ນີ້ ບໍ່ນາ ມັນລີບ. ໄດ້ສາກແຕ່ເຂົາເລື່ອຍ ເຮົາກໍເລີຍ ບໍ່ ນ້ອງລາວໃຫ້ເຂົາເລື່ອຍ ຄົນຢູ່ໃນບ້ານນີ້ເພິ່ນວ່າ. ແມ່ນ ຄົນຢູ່ໃນບ້ານ. ບາງທີທຳອິດພວກຂ້ອຍວ່າຊິຊື້ເອົາ ຊິຊື້ເອງ ບັດນ້ອງລາວໃຫ້ເຂົາເລື່ອຍແລ້ວ ແບບນ້ອງລາວຊື້ເອງຫັ້ນນະ ນ້ອງເດັ່ນລາວຊື້ ນ້ອງເດີມລາວຊື້ເອງບັດນີ້. ທຳອິດກໍບໍ່ງາມ ເສົາໜຶ່ງເຂົາເອົາເມືອຄືນ ແລ້ວກໍມາສົ່ງຄືນອີກ. ແມ່ນ ເສົາທຳອິດມັນເສົາໄມ້ຍາງ. ບໍ່ເປັນດອກ ມອດເຈາະເສົາໄມ້ຍາງ ເຂົາບໍ່ເຄີຍເຮັດເສົາດອກ. ແຕ່ວ່າເສັ້ນເປັນຢູ່ດອກ ເຄີຍເສັ້ນແປ້ນຫຍັງເປັນ ເສົາມັນບໍ່ໄດ້ ໄມ້ຍາງ ເລີຍເຂົາກໍສົ່ງຄືນ ເພິ່ນບອກໃຫ້ເລື່ອຍໃໝ່ອີກ. ເລື່ອຍໃໝ່ເພິ່ນກໍບອກໃຫ້ເພີ່ມເງິນ. ອໍ ເພີ່ມເປັນເງິນຢູ່ຫັ້ນກໍ 2.8 ລ້ານ. ຖ້າພວກຂ້ອຍຊື້ເອງຫັ້ນແລ້ວ ຈົບແລ້ວແຕ່ດົນແລ້ວ. ແມ່ນນະ ເພິ່ນບໍ່ຮູ້ນະ. ພວກເພິ່ນອ້າຍນ້ອງທຸກຄົນເຂົາບໍ່ຮູ້ແບບວິທີໄມ້ນີ້ນັ້ນເຂົາເຮັດນະ. ເລີຍເຫັນແຕ່ໄມ້ກໍເຂົາຈ່າຍເງິນເລີຍ. ຄັນຄົນຮູ້ເຂົາກໍແທກວັດເບິ່ງໃຫ້ມັນຮອດ ແມ່ນ ເຖິງແນວນັ້ນ ແທກ 4 ເມັດ. ກົບ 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 ບັດນີ້ ຂ້ອຍເທື່ອໜຶ່ງຂ້ອຍກົບໄມ້ແປ້ນ ພໍດີໄປຖືກສາຍໄຟ ປາງ ໂລດນະ. ໂອ້ຍ ຈະສັ່ນເລີຍ. ຫ້ອງເອົາແລ້ວບໍ່ທາງລຸ່ມ? ຫ້ອງ ນ້ອງເດັ່ນຂຶ້ນຈະໄປເອົາໂທລະສັບເຂົ້າມາກໍໄດ້ ເພື່ອຈະສາວກິນ. ຈັບຍາກເວີຍ. ຢ້ຽມ. ບໍ່ເຂົ້າ ເຂົາເລີຍໄດ້ 5%. ເລີ່ມງາມ ເລີ່ມງາມແລ້ວພີ່ນ້ອງເອີຍ. ກົບທັງໝົດກໍສີ່ດ້ານເນາະ. ສີ່ດ້ານກົບເບິດເລີຍ. ນີ້ເສົານີ້ ແລ້ວກໍເສົາຫັ້ນ. ຄັນວ່າເສົານີ້ລຽບຮ້ອຍກໍຄືວ່າງ່າຍແດ່ເນາະ ພໍ່ແມ່ພີ່ນ້ອງເນາະ. ຖ້າເສົານີ້ແລ້ວກໍຄືວ່າງ່າຍແດ່ ຍ່າງນຳເສົານີ້ແຫຼະ ເພາະວ່າບ່າວໂກເອງກໍເຄີຍກົບໄມ້ເນາະ ເຄີຍກົບເສົາ ເຄີຍເຮັດເຮືອນຢູ່. ຮະ ໂອ້ ຄືເທິງ ຈະແລ້ວແລ້ວພີ່ນ້ອງ ຍັງດ້ານດຽວ ເບື້ອງນີ້ກໍລຽບຮ້ອຍ ເບື້ອງນີ້ກໍລຽບຮ້ອຍ ເບື້ອງລຸ່ມກໍລຽບຮ້ອຍ ຍັງແຕ່ດ້ານເທິງນີ້ເນາະ ພໍ່ແມ່ພີ່ນ້ອງເນາະ. ເຈົ້າກົບຊິລຽບຮ້ອຍແລ້ວ ເປັນເສົາທີໜຶ່ງ ສອງ ສາມ ສີ່ ຫ້າ ຫົກ ເສົາທີເຈັດ ໃກ້ເສັດແລ້ວ ໃກ້ແລ້ວແລ້ວມື້ນີ້ນີ້ ເສົາໜອງເດີມ ໃກ້ລຽບຮ້ອຍພີ່ນ້ອງ. ໝ່ອງທີ່ວ່າເຂົາເຈົ້າຈະຕັ້ງເຮືອນແມ່ນວ່າໝ່ອງນີ້ເນາະ ພໍ່ແມ່ພີ່ນ້ອງເນາະ 5 ຄູນ 6 ຫຼືວ່າ 6 ຄູນ 5 ອັນດຽວກັນນັ້ນແຫຼະ ງ່າຍໆ. ເສັ້ນທາງນີ້ເຂົາເຈົ້າຈະຫຍັບອັນນີ້ອອກເນາະ ຫຍັບໄປເບື້ອງພຸ້ນເນາະ ຫຼັກຮົ້ວນີ້ ພີ້. ມື້ນັ້ນນ້ອງເດັ່ນເອົາຫີນນີ້ອອກ ຍັງບໍ່ທັນເບິດ. ໝ່ອງນີ້ແຫຼະ ໝ່ອງທີ່ວ່າເຂົາເຈົ້າຈະປຸກເຮືອນເນາະ ພໍ່ແມ່ພີ່ນ້ອງເນາະ ໝ່ອງນີ້ເນາະ. ນີ້ກໍຖ່າຍກໍຈະເມື່ອຍແລ້ວພີ່ນ້ອງ ເມື່ອຍເນາະ. FC ວ່າຢາກເຫັນນ້ອງເດີມເນາະ ຢາກຖາມຄວາມຮູ້ສຶກຂອງນ້ອງເດີມ ວ່າຫຼິ້ນປີໃໝ່ມ່ວນບໍ່ເນາະ. ດຽວເຮົາຊິພາທຸກຄົນໄປຖາມນ້ອງເດີມເນາະ ແຕ່ວ່າ EP ໜ້າເນາະ ພໍ່ແມ່ພີ່ນ້ອງເນາະ. ຄລິບນີ້ກໍບ່າວໂກກໍຊິຈົບໄວ້ພຽງເທົ່ານີ້ເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກແດ່ເດີ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ບ່າວໂກກໍຊິຂໍກ່າວຄຳວ່າສະບາຍດີພີ່ນ້ອງ ແລ້ວເຈີກັນ EP ໜ້າເນາະ ບາຍບາຍ.